ມັນໄຂ້ແດ່. ອັນນີ້ ບໍ່ ຊື້ຢາມາກິນເອງບໍ່ລົງເນາະ. ໄປກວດຢູ່ ແຕ່ວ່າເພິ່ນວາງຢາໃຫ້ກໍຍັງຄືເກົ່າ. ເພິ່ນໄປກວດຢູ່ພຸ້ນເດ້ ມາພີ້ແລ້ວຢູ່ພີ້ປິດ. ໜອງບົວທອງ. ເພາະວ່າມາກາງຄືນ. ໂດຍ ແມ່ນ ມາຕອນກາງຄືນ. ດູດອີກດູຫາຈັກໜ້ອຍຫາ. ຫຶ? ສົງໄສແລ້ວບໍ່ໄດ້ນອນ ນັ່ງຄືນ. ສົງໄສນະ. ໂດຍ ນັ່ງເຝົ້າບໍ່? ຢ້ານເພິ່ນອັນນີ້ ຢ້ານເພິ່ນວ່າຢາກກິນນ້ຳອີ່ຫຍັງ. ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພໍ້ກັນກັບຊ່ອງສາວບຸນມາ ບ້ານເຮົາຄືເກົ່າເດີພີ່ນ້ອງ. ພໍ້ກັນມື້ນີ້ ແວະມາຫາທາງນ້ອງນ້ຳຝົນ ພໍດີທາງນ້ອງນ້ຳຝົນພາລູກມາຫາໝໍພີ່ນ້ອງເອີຍເນາະ. ພໍດີທາງສາວບຸນກໍວ່າຊິມາແວະຢ້ຽມຢາມເບິ່ງ ມາເບິ່ງກ່ອນວ່າເປັນຈັ່ງໃດ. ມື້ວານນີ້ນອນເມື່ອຍແຫຼະພີ່ນ້ອງເອີຍເນາະ. ມື້ນີ້ກໍເລີຍທາງເອື້ອຍນ້ອຍເພິ່ນໃຫ້ສາວບຸນມາເປັນສະພານບຸນໃຫ້ ວ່າໃຫ້ພາລູກນ້ອງນ້ຳຝົນມາຫາໝໍແດ່ ນ້ອງໄວຫັ້ນແຫຼະ. ແຕ່ທາງສາວບຸນກໍເລີຍເຜື່ອວ່າຊິມາ ກໍເລີຍໃຫ້ທາງນ້ອງນ້ຳຝົນນະພາມາກ່ອນ ວ່າທາງແພດໝໍຊິວ່າຈັ່ງໃດທີ່ນ້ອງບໍ່ສຳບາຍເນາະ. ດຽວຊິເຂົ້າໄປເບິ່ງນຳກັນວ່າທາງນ້ອງໄວນີ້ເປັນຫຍັງ ເປັນອາການແບບໃດ. ມື້ວານນີ້ນອນຢູ່ວ່າໄຄແດ່ແລ້ວວ່າຊັ້ນ ເມື່ອຄືນນີ້ເພິ່ນວ່າເມື່ອຍ. ທາງເອື້ອຍເພິ່ນກໍເລີຍວ່າໃຫ້ພາມາຫາໝໍ ສາວບຸນກໍເລີຍວ່າເຜື່ອສາວບຸນຊິມາຮອດ ມັນກໍສວຍເນາະ ເຜື່ອເຮົາອອກແຕ່ບ້ານ ກໍເລີຍໃຫ້ທາງນ້ອງນ້ຳຝົນພາມາ. ໄປ ດຽວເຂົ້າໄປເບິ່ງນຳກັນວ່າທາງນ້ອງໄວເປັນຈັ່ງໃດເນາະ. ກ່ອນອື່ນ ສາວບຸນຂໍຂອບຄຸນຂອບຄຸນທາງເອື້ອຍນ້ອຍຫຼາຍໆເດີ ທີ່ໃຫ້ເປັນສະພານບຸນໃຫ້ອີກແລ້ວເນາະ. ມາເປັນສະພານບຸນພາລູກນ້ອງນ້ຳຝົນມາຫາໝໍ ແຕ່ເຂົ້າມາກ່ອນແລ້ວ ຢ່າລືມຂອບຄຸນຂອບຄຸນທາງເອື້ອຍເພິ່ນຫຼາຍໆ ທີ່ວ່າຍັງເມດຕາສົງສານ ທີ່ຍັງໃຫ້ສາວບຸນເປັນສະພານບຸນໃຫ້ຄືເກົ່າ ແລະ ຂອບຄຸນຂອບຄຸນ FC ທຸກຄົນທີ່ເຂົ້າມາເບິ່ງມາຊົມ ແລະ ຕິດຕາມໃຫ້ກຳລັງໃຈ. ບາດດຽວເຂົ້າໄປຖາມເບິ່ງນຳກັນວ່າເປັນຫຍັງ. ເປັນຈັ່ງໃດເຮີ້ຍ? ສະບາຍດີ. ເອົາ ຫຼັບຄາໂຕະບໍ່ນະ? ຫຼັບຄາໂຕະບໍ່ນະ? ເປັນຈັ່ງໃດໄວ? ຫຶ? ເປັນຈັ່ງໃດ? ເພິ່ນກວດວ່າອັນນີ້ເປັນກະເພາະນຳ. ຫຶ? ເພິ່ນເປັນກະເພາະ. ເປັນກະເພາະ. ເພິ່ນເມື່ອຍ ເພິ່ນບໍ່ຢາກເຂົ້າ ເພິ່ນບໍ່ກິນເຂົ້າເລີຍ. ເພິ່ນວ່າໄຂ້ຫຍັງຊະ ເພິ່ນເວົ້າ? ເພາະວ່າເພິ່ນກວດເລືອດ ເພິ່ນບໍ່ທັນໄດ້ບອກ. ເພິ່ນກວດເລືອດນຳບໍ່? ໂດຍ. ແຕ່ເພິ່ນຍັງບໍ່ທັນເອົາອອກ. ເມື່ອຍບໍ່ໄວ? ບໍ່. ໄຄແດ່ລະບໍ່? ໃສ່ເບິດຈັກຖົງລະ? ໃສ່. ເຮົາກໍໃສ່. ແມ່ນ ລຸກມາແຕ່ເຊົ້າ ແຕ່ວ່າລໍເພິ່ນກວດເບິ່ງເລືອດ ເພິ່ນຍັງບໍ່ທັນໄດ້ນັ້ນ ເພິ່ນກໍເລີຍວ່າໃສ່ນ້ຳເກືອໃຫ້ກ່ອນ ເພາະວ່າເພິ່ນເມື່ອຍ. ແຕ່ວ່າເພິ່ນຍັງບໍ່ທັນໄດ້ກວດຫຍັງ. ແມ່ນ ເລືອດນະດູດເອົາແລ້ວບໍ່? ແມ່ນ ດູດເອົາແລ້ວ. ເຈົ້າຈະໄປໃຫ້ລູກກິນນ້ຳເຢັນເດີ. ໂດຍ. ຍັງນັ່ງຫຼັບ. ນັ່ງນອນຫຼິ້ນຫຼັບ. ຄືນນີ້ໄຂ້ເບິດຄືນບໍ່ ຄືນນີ້ນະ? ເພິ່ນກໍລຸກມາ ຕອນຄຸຍກັບແມ່ນ້ອຍເພິ່ນໄຫ້. ໄວນະໄຫ້. ເພິ່ນແບບເມື່ອຍ. ໂອ້ ຕອນນີ້ວ່າໄຄແດ່ແລ້ວບໍ່ ໄວບໍ່? ຫຶ? ກໍພໍແລ້ວລະ ລູກກິນເຂົ້າບໍ່ຕົງເວລາ. ເພິ່ນວ່າແນວໃດ ເພິ່ນໃຫ້ນອນພີ້ບໍ່ ຫຼືວ່າແນວໃດ? ກໍເພິ່ນວ່າຊິໃສ່ເບິ່ງນ້ຳເກືອໃນເບິດຖົງນີ້ກ່ອນ ແລ້ວກໍຄັນວ່າເພິ່ນແບບບໍ່ໄດ້ນັ້ນປານໃດ ບໍ່ໄດ້ເມື່ອຍ. ໄດ້. ອໍ ແຕ່ວ່າລາວວ່າບໍ່ໄດ້ເມື່ອຍ ລາວວ່າ. ກິນເຂົ້າແລ້ວບໍ່ໄວ? ກິນແລ້ວ ຢູ່ເຮືອນກໍກິນແລ້ວ ມານີ້ກໍກິນ. ແຕ່ວ່າເພິ່ນກວດເລືອດໄປນະ ເພິ່ນຍັງບໍ່ໄດ້ບອກບໍ່? ໂດຍ. ອໍ. ເອົາ 10 ອັນ. ແລ້ວເຮົາຊິຖາມທາງແພດທາງໝໍເພິ່ນວ່າເປັນຈັ່ງໃດ ຕອນນີ້ຄົນໄຂ້ກໍຫຼາຍເນາະ. ເຮັດແທ່ງເດ້. ບໍ່ມີ ແຕ່ວ່າໄຂ້ຫັ້ນບໍ່ນັ້ນປານໃດເພິ່ນວ່າ ເພາະວ່າມັນກໍບໍ່ໄດ້ເຂົ້າໄຂ້ປານໃດ ມີແຕ່ວ່າເພິ່ນວ່າເມື່ອຍນະ. ແຕ່ວ່າໄຂ້ ບໍ່ ເມື່ອຍແລ້ວ ບໍ່ໄດ້ກິນເຂົ້າເນາະ. ແມ່ນ ແລ້ວເພິ່ນວ່າເພິ່ນຊິອັນນັ້ນ. ຍັງລູກ ເຈົ້າເອົານ້ຳເຢັນບໍ່ໃຫ້ກິນ? ອັນນີ້ເຮົາໃຊ້ກິນ. ບໍ່ ລາວວ່າໃຫ້ນາງໄວກິນນະ. ບໍ່. ເພິ່ນໃຫ້ ເພິ່ນຍັງບໍ່ໄດ້ວ່າເປັນໄຂ້ອີ່ຫຍັງອີ່ຫຍັງ. ໂດຍ ມີແຕ່ວ່າເພິ່ນມາວ່າ ໃສ່ອັນນີ້ ແລ້ວກໍເພິ່ນໃສ່ນີ້ໃຫ້. ເປັນວ່າເປັນກະເພາະ. ໂດຍ ແຕ່ວ່າກວດເລືອດໄປຍັງຜົນກວດບໍ່ທັນອອກມາ. ໂດຍ ກວດເລືອດເພິ່ນຍັງບໍ່ທັນໄດ້ບອກ ມີແຕ່ວ່ານີ້ຫັ້ນ ທີ່ໃສ່ນ້ຳເກືອນີ້ຫັ້ນ ເພິ່ນວ່າ ອັນນີ້ເພິ່ນເມື່ອຍ ແລ້ວກໍເພິ່ນເປັນກະເພາະນຳ ເພິ່ນວ່າ. ເຈັບທ້ອງນຳບໍ່ໄວ? ຮະ ລາວວ່າລາວບໍ່ໄດ້ເຈັບ. ມີແຕ່ອັນນັ້ນເປັນກະເພາະ ເພາະຂຶ້ນ. ເພິ່ນວ່າຫະ ເຈັບບໍ່ທ້ອງນະ? ຫຶ ບໍ່ໄດ້ເຈັບລາວວ່າ. ກະເພາະເພິ່ນກໍຄືອັນນັ້ນ ວ່າເມື່ອຍ. ແຕ່ວ່າທີ່ແນ່ໆ ລໍຜົນກວດບໍ່ ເພິ່ນວ່າ? ໂດຍ ອໍ ເພິ່ນວ່າຊິກວດເລືອດເບິ່ງ. ແຕ່ເຈາະເອົາແລ້ວ. ໂດຍ. ຕອນນີ້ກໍຖືວ່າລໍຜົນຕວດຢູ່. ມີແຕ່ໃສ່ສະໂລມຖ້າ. ໂດຍ. ເບິດຖົງ ໃສ່ຈັກສາມຖົງ ຍັງມີແຮງເນາະ ໄວເນາະ ໄວ. ອັນນີ້ກໍໃຫ້ ບໍ່ຢາກໃສ່ ໃສ່ຈັກສາມຖົງນີ້ເນາະຫຼະເນາະ ມັນຈັ່ງຫັນກວ່າເກົ່າ ມັນຈັ່ງເຊົາເດີ. ຢາຄຸມນະ. ໃຫ້ ໃຫ້ຕັ້ງແຕ່ເພິ່ນຍັງບໍ່ທັນໄດ້ໃສ່ພຸ້ນ. ໃຫ້ຫຍັງໃຫຍ່ແຫຼະ. ເມື່ອຍກັບໃສ່ຢາ ເອົາໂຕໃດຊະ? ໃສ່ລະຢາແລ້ວມັນມີແຮງເດ້. ລໍເບິ່ງເພິ່ນ ຜົນກວດເລືອດອອກມາກ່ອນເນາະ. ໂດຍ. ຕອນນີ້ກໍຖືວ່າຍັງບໍ່ຮູ້ຫຍັງ ຮູ້ແຕ່ວ່າກະເພາະຂຶ້ນນຳວ່າຊັ້ນ ເດັກນ້ອຍມັນບໍ່ໄດ້ກິນເຂົ້າເນາະ. ກິນເຂົ້າແລ້ວບໍ່ລຸງ? ກິນແລ້ວ. ສົງໄສໄດ້ກິນເຂົ້າແລ້ວບໍ່? ຂວດແລ້ວແລ້ວບໍ່ທ່ານນະ? ຫຶ? ທັນແລ້ວເລີຍ. ທັນໄດ້ແລ້ວ. ໂດຍ. ຫາຍໄດ້ຈັກສອບລະ? ທຳກ່ອນ. ທຳກ່ອນ ແມ່ມາຕອນເຊົ້າ ວ່າຈະເຊົ້າມາກ່ອນນະ. ທັນໄດ້ຫາຍຊ້ຳບໍ່? ຫາຍແລ້ວ ແຕ່ວ່າມັນໄດ້ບໍ່ຫຼາຍ. ຫາກະຫາຍ ແຕ່ຍັງໄດ້ບໍ່ຫຼາຍ. ໂດຍ. ເວົ້າງ່າຍໆ ກໍຍັງບໍ່ທັນເບິດ ວ່າຊັ້ນຊະ. ຜູ້ດຽວເພິ່ນໄປມື້ວານນີ້ເດ້. ຜູ້ດຽວໄດ້ ໃຫ້ລູກບໍ່ສຳບາຍ. ນອນຫຼັບຢູ່ບໍ່ກາງຄືນນະໄວ? ຫຼັບບໍ່ນອນຄືນ? ຫຼັບກໍເດິກ ເດິກເດີ. ໄວຫັ້ນນະ? ແມ່ນ ເພາະວ່າເພິ່ນກໍຫຼັບໄດ້ປະມານຊົ່ວໂມງໜຶ່ງ ແລ້ວເພິ່ນກໍຕື່ນມາ ແລ້ວວ່າເມື່ອຍ ແລ້ວກໍລຸກນັ່ງ. ເພິ່ນນີ້ກໍພາກັນນັ່ງຢູ່ໃນນັ້ນ. ສົງໄສແລ້ວບໍ່ໄດ້ນອນ ນັ່ງຄືນ. ສົງໄສນະ. ໂດຍ. ນັ່ງເຝົ້າບໍ່? ຢ້ານເພິ່ນອັນນີ້ ຢ້ານເພິ່ນວ່າຢາກກິນນ້ຳອີ່ຫຍັງ. ໂອ້ ນອນ ເພິ່ນນັ່ງຈົນສອດແຈ້ງ. ນັ່ງເບິ່ງກັນເດີລູກເຕົ້າ. ເຮົາບໍ່ເບິ່ງລູກ ໃຜຊິມາເບິ່ງ? ຢາກນອນກໍນອນເອົາເດີໄວເດີ. ເພິ່ນບໍ່ໄດ້ສັກຢາຕິ ມີແຕ່ໃສ່ນ້ຳເກືອໃຫ້? ບໍ່ ມີແຕ່ວ່າເພິ່ນອັນນີ້ລວດເລືອດຫັ້ນແຫຼະ ດູດເອົາເລືອດຫັ້ນແຫຼະ. ເພິ່ນມາໃສ່ນີ້. ລໍເບິ່ງຜົນກວດອອກມາກ່ອນພີ່ນ້ອງເອີຍ ວ່າເປັນຈັ່ງໃດ. ເພິ່ນກວດອອກມາແລ້ວເພິ່ນຮູ້ດອກວ່າເດັກນ້ອຍມັນເປັນແນວໃດ. ໂດຍ. ໂດຍ ໝໍໃຫຍ່ມາກວດ. ຫຶ? ໂດຍ ໝໍໃຫຍ່ມາກວດ. ຢູ່ນີ້ ບາງຢ່າງນີ້ເດ້ ເພິ່ນດູດເລືອດໃຫ້ເບິ່ງ ເພິ່ນວ່າເພິ່ນຊິກວດເລືອດ. ເພິ່ນໄປຊັ່ງນ້ຳໜັກ ເພິ່ນວ່າ 22 ໂລ. ເພິ່ນກໍວ່າກວດ ແລ້ວກໍຮູ້ຜົນກວດແລ້ວ ເພິ່ນກໍບອກເຮົາດອກວ່າເປັນຫຍັງ ໄຂ້ອີ່ຫຍັງ. ໂດຍ. ອັນແລ້ວເພິ່ນຈຶ່ງວ່ານອນ ພະຍາຍາມນອນກາງມຸ້ງ ຈະໄດ້ເປັນໄຂ້ຍຸງນະ ມັນຍາກໄດ໋ ແຮງອັນຕະລາຍນະເຈົ້າ ໄຂ້ເລືອດອອກ. ຕ້ອງກາງ ເດັກນ້ອຍບໍ່ກາງ ເຮົາເປັນພໍ່ເປັນແມ່ ເຮົາກໍກາງໃຫ້ເຂົາ. ຄ່ຳມາເຮົາກໍຕ້ອງວ່າກາງມຸ້ງກ່ອນນອນ. ກິນເຂົ້າກັບຫຍັງເຊົ້າ? ກິນນັ້ນນະ ຊື້ອັນນັ້ນ ປີ້ງຕັບມາ. ຫື? ຊື້ປີ້ງໄກ່ມາກິນຢູ່ພີ້. ໄປຊື້ຢູ່ໃສ? ຊື້ຢູ່ຕະຫຼາດແມ່ນບໍ່? ຂອງໃສໄປຊື້ຢູ່. ຊື້ຢູ່ໄກດອກ ມັນໃກ້ຕະຫຼາດດົງເຫັນຢູ່. ໂດຍ. ທີ່ແລເດັກນ້ອຍເພິ່ນວ່າ ຍາມເຂົາຢູ່ດີເດ້ ເບິ່ງເຂົາ ຢ່າໃຫ້ເຂົາໄປຕາກແດດຕາກລົມ. ຊື້ນົມມາໃຫ້ກິນ ໝໍເພິ່ນໃຫ້ກິນຢູ່ຕິ. ກິນໄດ້ຢູ່ດອກນົມ. ໄປຖາມເພິ່ນດູຫາ ທອງໃສກິນໄດ້ບໍ່ນົມ? ແກະໃຫ້ລູກກິນທຸກຄົນໃຫ້ມັນມີແຮງ. ບໍ່ ເພິ່ນບໍ່ສຳບາຍຊື່ ແຕ່ວ່າຍັງລໍຢູ່ວ່າເອົາເລືອດໄປກວດ ຍັງບໍ່ຮູ້ວ່າເປັນອີ່ຫຍັງ. ອ່ະ ຊື້ໄວ້ ເອົາຢູ່ ເອົາໃຫ້ກິນ ຍັບເຂົ້າໄປ. ຫາ ແມ່ນ ແມ່ນຜູ້ນ້ອງເພິ່ນດູນະ. ລຸກໄດ້ບໍ່ລູກ? ເອົາ ໂຈມລູກ ລຸກໄດ້ແລ້ວ. ອ່ະ ນັ່ງເວົ້າ ກິນເນາະລູກ. ຫວານ ກິນລູກ ຈະໄດ້ມີແຮງ. ເອົາໃສ່ໃຫ້ລູກແດ່. ເມື່ອຍນອນກໍນັ່ງຢູ່ ນອນຫຼາຍກໍເມື່ອຍ ນັ່ງເອົາ. ແຊບຢູ່ບໍ່? ຫຶ? ແຊບຢູ່ບໍ່? ຕັ້ງໄວ້ຂ້າງໆ ຫາບັດຢາກກິນອີກ. ຢ່າໃຫ້ແມງວັນຕຶກເດ້. ໄດ້ກິນໃນໄດ້ລະ. ຫຶ? ຄືນນີ້ກັບຕອນນີ້ ຕອນໃດເມື່ອຍ? ຄືນນີ້. ຄືນນີ້ ເມື່ອຍແຮງບໍ່ຄືນນີ້? ຕອນນີ້ໄຄແດ່ບໍ່? ໂດຍ. ຈັ່ງໃດກໍເຊົາດອກ ເພິ່ນໃສ່ຢາໃຫ້ລະ. ຄັນເມື່ອຍນັ່ງກໍນອນ ເມື່ອຍນອນກໍນັ່ງ. ໄຂ້ຈັກມື້ລະ? ໄຂ້ຈັກມື້ເພິ່ນຖາມ? ຄັນວ່າລວມກໍສາມມື້ນີ້ ແຕ່ວ່າມັນບໍ່ມີໄຂ້ ສາມມື້ນີ້. ໂດຍ. ມື້ວານນີ້ກັບມື້ຊືນນີ້ມັນໄຂ້ແດ່. ອັນນີ້ ຊື້ຢາມາກິນເອງບໍ່ລົງ. ໄປກວດຢູ່ ແຕ່ວ່າເພິ່ນວາງຢາໃຫ້ກໍຍັງຄືເກົ່າ. ເພິ່ນໄປກວດຢູ່ພຸ້ນເດ້ ມາພີ້ແລ້ວຢູ່ພີ້ປິດ ໜອງບົວທອງ. ເພາະວ່າມາກາງຄືນ. ໂດຍ ແມ່ນ ມາຕອນກາງຄືນ. ມີແຕ່ຖ້າລໍຜົນຕວດ ເພິ່ນວ່າຊິເປັນຈັ່ງໃດ. ເບິ່ງຫາກິນເບິດຊ່ຳໃດແດ່? ໜ້ອຍດຽວ. ແອກເກີ ໄດ້ບໍ່ບ່ວງໜຶ່ງອັນນີ້ນະ? ດູດອີກດູຫາຈັກໜ້ອຍຫາ. ຫຶ? ກິນເຂົ້າໄດ້ບໍ່ຫ້າຄຳເຈົ້າ? ກະປະມານນັ້ນແຫຼະ. ແລ້ວກະເພິ່ນກິນຢູ່ເຮືອນແດ່ເດ້ ແລ້ວກະມາເພກະມາກິນນຳແດ່ເດ້. ກິນອັນນັ້ນປີຫັ້ນ. ກິນບໍ່ເຂົ້າຜັດ? ຫຶ? ຢາກບໍ່ເຂົ້າຜັດ? ຢາກບໍ່ເຂົ້າປຽກ? ເສັ້ນເປັນເຝີເປັນຫຍັງຢາກບໍ່? ຫຶ? ຢາກຫຍັງຊະ? ຫຶ? ຢາກກິນຫຍັງນຳປາກນະ? ບໍ່ນາງ ບໍ່ ຮະ? ຄິດຢາກຫຍັງນຳປາກ? ຄິດບໍ່ອອກ ລາວບໍ່ໄດ້ຢາກ ຢາກເຊົາເນາະ ໄວເນາະ. ຢາກເຊົາ ເຊົາໄວໆເດີ. ກິນຢາໝໍເພິ່ນໃຫ້. ຈັ່ງໃດກໍເຊົາດອກ. ນອນໄດ້ໄໝ? ຂຶ້ນເອົາ ນອນລົງຜູ້ດຽວໄດ້ບໍ່? ເອົາໂຈມລູກນອນແດ່ ແບບເຮົາໂຊມມັນນອນລົງ ໃຫ້ມັນຢາກນອນ. ຊິນອນບໍ່? ນອນບໍ່ນາງ? ນອນບໍ່? ນອນບໍ່ ຄືຊິນັ່ງ? ຕອບຕິລະ. ຫຶ? ລະຫວ່າງນັ່ງກັບນອນໂຕໃດມີແຮງ? ນັ່ງ. ໂອ້ ຄັນນັ່ງມີແຮງກໍນັ່ງເອົາແລ້ວເວີຍ. ລະຫວ່າງນັ່ງກັບນອນ ນັ່ງມີແຮງກໍນັ່ງຢູ່ກ່ອນ ເມື່ອຍນັ່ງແລ້ວກໍຈັ່ງນອນ. ລໍເບິ່ງກ່ອນວ່າເປັນ ວ້າ ຄືມັດຜົມຫຼາຍຈຸກແທ້ ໃຜມັດໃຫ້ນະ? ແຕ່ເຊົ້າ. ມັດຊັ້ນແຫຼະ ມັດໃຫ້ລູກ. ນີ້ຕັ້ງດີ ຕັ້ງການແລ້ວມືຕົກປຶບ ເຂັມພິກໄດ້ສອງໜ້າເລີຍ. ເຂັມພິກໄດ້ແທງໃໝ່ອີກເດ້ຕິ. ແທງໃໝ່ເດ້. ກິນ ຢ່າວ່າ ຢ່າໃຫ້ແມງວັນຕຶກໄດ້ຜົນເດ້. ແມງວັນຕຶກ. ນີ້ ອີງ ເຮົາຜູ້ເປັນແມ່ເຮົາກໍມານັ່ງຢູ່ໃກ້ໆ ເຮົານັ່ງຢູ່ຕີນ ເວລາເຂົາຢາກລຸກຢາກນອນນະມັນຍາກ. ເວລາມັນຢາກນອນ ເຮົາກໍເອົານອນລົງ ໂຊມລົງ. ຄັນຢາກນອນກໍບອກແມ່ໃຫ້ຢາກນອນຫັ້ນເດີ ບໍ່ໃຫ້ລົ້ມລົງເອງເດ້ ຈະໄດ້ວິນຫົວເດ້. ເຫັນມັດຜົມຫຼາຍຈຸກ ມີແຕ່ໄຂ່ເຫົ່າ. ຈະຕິດມາໄວ້ນຳແມ່ ແມ່ກໍມີໄຂ່ເຫົ່າກັນຈັ່ງຫຍັງ. ບໍ່ມີເນາະ. ບໍ່ໄດ້ມີ. ຫົວຂ້ອຍມັນອອກ. ເບິ່ງຄີງຮ້ອນ ຄີງກໍບໍ່ໄດ້ຮ້ອນ. ເຢັນ. ມື້ນັ້ນນອນກາງຄືນຈັບມາສອງຄືນວ່າ ໂອ້ ຈັບເຫົ່າໄດ້ ກໍຕົກໃຈວ່າຈັບຫຍັງໄດ້ໃນຫົວ. ໃຜ? ນີ້. ມື້ນັ້ນ ຈັບເຫົ່າໄດ້ໃນຫົວກໍບອກ. ເອົາວ່າຂ້ອຍມີເຫົ່າເນາະ ມັນຢູ່ນີ້. ຈັບຫຍັງໄດ້ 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 ຈັບເຫົ່າບອກ. ຈັບເຫົ່າກໍບອກ. ລາງເທື່ອມັນບໍ່ຈັກຄວາມເວົ້ານະ ຝົນເວລານອນນະ ມັນລ່ອຍ ມັນເມື່ອຍ ແລ້ວເຮົາກໍຖາມລູກວ່າ ເຮົາດຸຖາມເອົານະ ເປັນຈັ່ງໃດລະ ເທື່ອເຂົາບໍ່ຂີ້ຄ້ານເວົ້າເດ້ ເດັກນ້ອຍມັນເມື່ອຍ ເຮົາຜູ້ເປັນແມ່ແຫຼະຖາມເອົາ. ມີແຕ່ລໍຖາມເພິ່ນວ່າເປັນຈັ່ງໃດເດີ ອັນຄັນເພິ່ນກວດເລືອດນະ ແລ້ວຢ່າລືມຖາມວ່າ ອັນຜົນກວດເລືອດນະເປັນຈັ່ງໃດນາງ ອັນນີ້ຖາມເພິ່ນວ່າລາວມີໄຂ້ ມີໄຂ້ເປັນແບບໃດ. ໂດຍ. ເຮົາຖາມເພິ່ນວ່າໄຂ້ ມີໄຂ້ເລືອດອອກບໍ່ ຫຼືວ່າເປັນຫຍັງທີ່ໄຂ້ນີ້ ໄຂ້ອີ່ຫຍັງ. ໂດຍ. ເຮົາຕ້ອງຖາມແນວນີ້ນຳ. ຖ້າອັນນີ້ປົດອັນນີ້ອອກກໍຖາມເພິ່ນ. ນີ້ເພິ່ນຍັງໃສ່ນີ້ຢູ່. ໃກ້ຊິເບິດແລ້ວເດ້. ໂດຍ. ຄັນເບິດບັດນີ້ເພິ່ນກໍບໍ່ໄດ້ແທງ ຄັນເພິ່ນໃສ່ອີກ ເພິ່ນກໍມາສົບໃສ່ຮູເກົ່າ. ເຈັບບໍ່ຕອນນີ້ ບ່ອນເພິ່ນແທງ? ຫຶ? ເຈັບຢູ່ບໍ່? ບໍ່ຊ່ຳມັນໜູນ້ອຍເຮົາຈັກສີ່ຫ້າເທື່ອຜູ້ແທງ ແທງບາດດຽວຖືກເລີຍວະນີ້. ແມ່ນ. ຫັ້ນ ອີໜູນ້ອຍມາບັງຫັ້ນແຮງຫຼາຍເທື່ອແລ້ວ ຈົນບໍ່ມີໝ່ອງຊິແທງ ມັນນ້ອຍ. ອ້າວ ມີແຕ່ລໍເບິ່ງຜົນເພິ່ນກວດເລືອດວ່າຊິອອກມາຈັ່ງໃດ ພີ່ນ້ອງ. ຕອນນີ້ສະບຸນກໍຊິຂໍຈົບຄລິບກ່ອນເນາະ. ໂດຍ. ຈັ່ງໃດກໍໃຫ້ເຊົາໄວໆເດີລະເດີ. ດຽວຈັ່ງພໍ້ກັນໃນຄລິບໜ້າ ພີ່ນ້ອງເອີຍ. ສຳບາຍດີເດີ ທາງນ້ອງນ້ຳຝົນ. ໂດຍ ສະບາຍດີ. ພີ່ນ້ອງເນາະ ຈັ່ງໃດກໍລໍຟັງອາການວ່າທາງແພດທາງໝໍເພິ່ນຊິວ່າຫຍັງ. ຕອນນີ້ກໍຍັງລໍຜົນກວດອອກມາຢູ່ນະ. ຂອບອົກຂອບໃຈ ຂອບບຸນຂອບຄຸນເດີ ທາງເອື້ອຍ ທີ່ວ່າໃຫ້ສະບຸນເປັນສະພານບຸນໃຫ້ພຸ້ນແຫຼະ. ເບິ່ງກ່ອນວ່າການໃຊ້ຈ່າຍຊິເບິດເທົ່າໃດ ແລ້ວກໍຖ້າເບິ່ງຜົນກວດອອກມາຊິເປັນຈັ່ງໃດ. ຕອນນີ້ກຳລັງລໍຜົນກວດຢູ່ ແລ້ວກໍເພິ່ນກໍໃສ່ນ້ຳເກືອໃຫ້ນີ້ເນາະ. ໄປແລ້ວພີ່ນ້ອງເອີຍ ສຳບາຍດີ.